ບໍ່ຕ້ອງໄປກວນມັນ ປ່ອຍມັນ. ປ່ອຍມັນ ປ່ອຍພວກນີ້ຢຽບມັນໄປອີກ. ຄັນວ່າມັນບໍ່ມັກດີຫຼາຍ ຢ້ານອາເມລິກາມາເຮັດສົງຄາມວ່າຊັ້ນ. ເຂົາບໍ່ໄດ້ຢາກໄປເຮັດດອກ ເຈົ້າຮ້ອງເຂົາ ຮ້ອງໃຫ້ເຂົາໄປຊ່ອຍ. ບັດເຂົາຊິໄປຊ່ອຍແລ້ວ ເພາະບໍ່ເຮັດສົງຄາມເດ້. ມຶງຊິເອົາແນວໃດກັນວະ? ມຶງຊິເລືອກຫຍັງກັນວະ? ນີ້ແຫຼະ ຈັ່ງວ່າມັນປີ້ນໜ້າປີ້ນຫຼັງ. ບາດນີ້ເພິ່ນວ່າຢາກໃຫ້ຕາທຳເຮັດບາດນີ້ ປ່ຽນຜົນປະໂຫຍດໄປແລ້ວ ພິກປີ້ນປັນວ່າ ໜ້າມືເປັນຫຼັງມືແລ້ວ. ຕັ້ງແຕ່ກ່ອນໂຈມຕີອັນໃດກໍຜິດເບິດ, ຕາທຳນີ້ຂີ້ອອກກໍຜິດ, ບໍ່ມັກຕາທຳ. ດຽວນີ້ເພາະວ່າຢາກໃຫ້ຕາທຳເຮັດບາດນີ້. ເອົ້າ ບາງຄົນເພາະວ່າອີຕາທຳຢ້ານເຈັກ ຢ້ານຣັດເຊຍວ່າຊັ້ນ, ເຮັດບໍ່ໄດ້ດອກ. ບາງຂ່າວຂອງໄທກໍເວົ້າ ຊ່ອງບາງຊ່ອງ ຊ່ອງ TNN ບໍ່ ຊ່ອງບັກ Top News ຈັ່ງຊີ້ນະ ເວົ້າແນວໃດ? ເວົ້າທຳຢ້ານຖອນທະຫານແລ້ວວ່າຊັ້ນ. ຖອນທະຫານອອກໄປແລ້ວວ່າຊັ້ນ. ໂອ້ຍ ເວົ້າປານວ່າຄົນໃນຕ່າງປະເທດນີ້ຕາບອດຫູໜວກເນາະ. ເພິ່ນອອກຂ່າວເອິກກະເລິກ. ເວົ້າວ່າທະຫານທຳຖອນເຮືອອອກໄປແລ້ວ ຖອນອອກໄປແລ້ວ ເພິ່ນເວົ້າ. ເພິ່ນອອກຂ່າວໃດ໋ ເວົ້າເປັນຂັ້ນເປັນຕອນຢ່າງດີເດ້. ປານວ່າຄົນຕາບອດຫູໜວກ ໂລກນີ້ເຂົາກໍມີ. ທີ່ຈິງໃນໄລຍະນີ້ນັ້ນ ເຂົາຕຽມການ ເຂົາຕ້ອງໃຊ້ເວລາໜ້ອຍໜຶ່ງ ເພື່ອໃຫ້ເສຍຫາຍໜ້ອຍທີ່ສຸດ ເພື່ອໃຫ້ປະເທດອີຣານນັ້ນເຊບທີ່ສຸດ. ລໍຖ້າໃຫ້ມັນອ່ອນເພຍເປ້ຍຫຼອຍລົງແດ່ໜ້ອຍໜຶ່ງ ໃຫ້ມັນກິນບໍ່ໄດ້ນອນບໍ່ຫຼັບ ໃຫ້ມັນສະທັກສະທ້ານ ໃຫ້ມັນຢ້ານມັນກົວ. ສົງຄາມຈິດຕະວິທະຍາ ຫຼາຍວັນຫຼາຍຄືນນອນບໍ່ໄດ້. ເຫັນບໍ່ລະ? ດັ່ງນັ້ນ ທະຫານອາເມລິກາໄປຕັ້ງຢູ່ແມ່ນຫຍັງ? ອາຈາບາຈານບໍ ແມ່ນຫຍັງ? ແຖວພຸ້ນລະ ແຖວເໜືອອີຣານ ປະເທດຫຍັງ? ຕຽມມາທາງນັ້ນ ຕຽມມາທາງນີ້ ລ້ອມເບິດແຫຼະ. ກໍວ່າຈັ່ງຊັ້ນແຫຼະ ຄັນບໍ່ເກີດມັນຊິເປັນແບບໃດ? ເຮົາກໍວ່າມັນເກີດ ແຕ່ວ່າເຂົາຈະໄປຕາມແຜນຂອງເຂົາ. ເປັນຫຍັງມັນຈັ່ງຊັກຊ້າ? ເຂົາກໍຕ້ອງຕຽມປົກປ້ອງຊາອຸດີອາຣາເບຍ, ຕຽມປົກປ້ອງກາຕາ, ຕຽມປົກປ້ອງອິດສະຣາແອນ. ທຸກຢ່າງຕ້ອງພ້ອມ ເຂົາຈັ່ງເຮັດ. ປິດຕາຍເລີຍ, ຈັດການໃຫ້ລາບຄາບເລີຍ. ຄັນອີຣານລົງນີ້ ໂລກນີ້ໝາຍຄວາມວ່າເປັນໄປແລ້ວ. ລາວກໍຫົວເຢັນ, ຄິວບາກໍຫົວເຢັນ. ຜະເດັດການໃນໂລກນີ້ ຂີ້ຊິອອກຍ່ຽວຊິອອກແຫຼະ. ອາເຊີບາຈານນັ້ນແຫຼະ. ເລື່ອງການມາເດີນສັນຕິພາບຫັ້ນ ມັນກໍບໍ່ໄດ້ເກີດຜົນຫຍັງດອກພີ່ນ້ອງ. ເຊົາເດີນແລ້ວກໍເຊົາເວົ້າ ເບິດເທົ່ານັ້ນ, ບໍ່ໄດ້ເກີດຜົນຫຍັງ. ເຊັດອັບລະຄອນສາກນີ້ຂຶ້ນມາ, ຄູບາດວງຕາ ມິ່ງ ສີສຸພັນ ກໍບໍ່ໄດ້ເກີດຫຍັງດອກ. ຄົນຈະຮູ້ເຂົາອີກຕື່ມວ່າມາແຕ່ໃສ, ເຊັດອັບຫຍັງຂຶ້ນມາ, ສ້າງພາບຫຍັງຂຶ້ນມາອີກ. ຄົນລາວກໍຊິຮູ້ຕື່ມຂຶ້ນອີກ, ຄົນລາວກໍຊິມີຄວາມຮູ້ຕື່ມຂຶ້ນອີກໃນອາເມລິກາ, ກໍຊິຕາສະຫວ່າງຂຶ້ນ. ໄດ້ຍິນຂ້າພະເຈົ້າເວົ້າໄປແລ້ວ ທຳອິດກໍຄຶດງົງ, ບາງຄົນງົງເພາະມັນຂັດໃຈເພິ່ນ. ຟັງໄປເລິກໆແລ້ວ ເຂົາຈະຮູ້ຈັກດອກເນາະ. ເຂົາເຈົ້າກໍບໍ່ໄດ້ໂງ່, ເຂົາເຈົ້າກໍຊິຫວນຄືນຫຼັງວ່າ ອ້າວ ຄືວ່າຜິດກັນໃນວໍຊິງຕັນ, ຍາດດິນຍາດດອນ, ຍາດສົມບັດຂອງວັດຂອງວາ, ຕົວະເງິນປະຊາຊົນ, ຂຶ້ນກວ້ານຂຶ້ນສານກັນ. ນາງມາລີເປັນຫົວໜ້າຂຶ້ນກວ້ານຂຶ້ນສານກັນ ມິດໄປເລີຍ. ບາດນີ້ ອັນຄູບາດວງພະເນດ ມິ່ງ ສີສຸພັນ ມາຍ່າງນີ້ນະ ມາວອກນີ້ນະ ນາງມາລີບໍ່ພາກັນໄປວອກນຳລາວບໍ? ບໍ່ໄປຕໍ່ຕ້ານລາວບໍ? ກໍງົງຢູ່ໃດ໋ ຫຼືວ່າເປັນຄົນທີ່ວ່າໃຫ້ຄົນແຕກແຍກຊື່ໆບໍ? ຂ້າພະເຈົ້າຕັ້ງຄຳຖາມເດີ ນ້ອງມາລີ ເຈົ້າຂຶ້ນມາອະທິບາຍແດ່ເດີ ກ່ຽວກັບການ Walk for Peace ນີ້ນະ ເຈົ້າໄດ້ຂໍ້ມູນຫຍັງບໍ່? ແຕ່ກ່ອນເຈົ້າຄືພາຄົນຕ້ານເດ້. ກະນັ້ນແຫຼະ ເສພີເນາະ ມື້ນີ້ລຸງກະຂໍ Happy Birthday ໂຕເອງເນາະ ແລ້ວກະຂໍອຳລາພາຈາກພີ່ນ້ອງ. ມື້ນີ້ເພາະວ່າເວົ້າໄປຫຼາຍມັນໄອເນາະ ເອົາຂໍ້ມູນມາໃຫ້ພີ່ນ້ອງໄປຄິດພິຈາລະນາ ແລະ ເອົາຄວາມຫວັງມາໃຫ້ພີ່ນ້ອງເຂົ້າໃຈວ່າອາເຊຍເຮົາຈະປ່ຽນໄປໄວໆນີ້ແຫຼະ. ຄືຊິແມ່ນຈັ່ງຊັ້ນຕິເນາະ? ຖາມນາງມາລີເບິ່ງ ນາງມາລີ ເຂົາຖຽງກັນກັບພວກບັກດັອກເຕີທອງແຕ່ກີ້ນະ ຈົນວ່າວໍຊິງຕັນຊິແຕກ ຄົນອາເມລິກາແບ່ງເປັນສອງຝ່າຍ. ອີກມາບໍ່ດົນມີເລື່ອງນີ້ຂຶ້ນມານະ ພວກເຈົ້າໄປສືບເບິ່ງແດ່ເດີ ວ່າມັນເປັນສາເຫດອັນໃດ. ຂ້າພະເຈົ້ານີ້ຮູ້ແລ້ວ ແຕ່ວ່າພວກທ່ານຍັງບໍ່ຮູ້ເນາະ. ສ້າງພາບໃໝ່ ເພື່ອຈະຫຼອກຕໍ່ໄປ ເພື່ອຈະໃຫ້ຄົນລາວຫຼົງທາງຕໍ່ໄປ ກວນໃຫ້ມັນຂຸ້ນ ຫຼອກໃຫ້ມັນຢູ່. ລາຕີສະຫວັດ Good night Bonne nuit. ເຈົ້າ ຂອບໃຈຫຼາຍໆເດີ. ອີກ 2-3 ວັນນີ້ກໍໄຄດອກເນາະ. ລາຕີສະຫວັດ Good night Bonne nuit. ບາຍບາຍ ໂຊກດີທຸກຄົນ.